ພີ່ນ້ອງເນາະ ກໍຄືອັນນີ້ລະ ບ່າວລີກໍມາຮອດເຊໂນ ມາເອົາເງິນເອົາຄຳ ພີ່ນ້ອງເນາະ ໄປອັນນັ້ນ ພີ່ນ້ອງ ນີ້ນະ ມາເອົາເງິນ ມາຖອນເອົາເງິນເພິ່ນ ຜູ້ໃຫຍ່ເພິ່ນຝາກມາກິນທານແດ່ ແລະກະມາຊື້ຫີບຊື້ໂລງໃຫ້ປ້າວອນແດ່ເນາະ ກໍຄືແມ່ກົງວາລີກັບເອື້ອຍຈູລີຫັ້ນລະ ຫຼັກໆ ພີ່ນ້ອງເອີຍ ເພິ່ນຝາກມາເນາະ ເພິ່ນຝາກມາແລ້ວ ເຮົາກໍຊິໄດ້ປະຕິບັດຕາມເພິ່ນເນາະ ຈັ່ງໃດກໍໄດ້ ມາຊື້ໃຫ້ປ້າວອນ ເຮັດໃຫ້ດີທີ່ສຸດ ທຳໜ້າທີ່ເປັນສະພານບຸນໃຫ້ດີທີ່ສຸດ ກໍບ່າວລີກໍເຂົ້າໃຈວ່າທຸກຄົນມີຄົນຮັກຄົນຊັງ ແລະກໍຄົນກຽດ ພີ່ນ້ອງເນາະ ຕິດຕໍ່ ເອົ້າ ພີ່ນ້ອງ ຂໍເສີມເພີ່ມເຕີມອີກຈັກໜ້ອຍ ອັນສຳລັບເຫັນຄລິບນ້ອງແຕກັບບ່າວບອດເວົ້າກັນເນາະ ພີ່ນ້ອງເນາະ ວ່າອັນ ຢາກມາເນາະ ຢາກມາກະເລີຍແລ້ວແຕ່ຜູ້ໃຫຍ່ ຖາມຜູ້ໃຫຍ່ແລ້ວບໍ່ ເພິ່ນວ່ານະ. ອັນນີ້ກະເຮົາ ບ່າວລີເອງເນາະ ໄດ້ຄຸຍກັບຜູ້ໃຫຍ່ ແລ້ວກະເພິ່ນກະໄດ້ເວົ້າໃນຄລິບ ອັນບ່າວລີອອກໃຫ້ແລ້ວຫຼາຍເທື່ອເນາະ ວ່າບໍ່ເຄີຍຫ້າມນ້ອງແຕ ແລ້ວກະບໍ່ຫ້າມ ຖ້ານ້ອງແຕຢາກມາກະມາ ຍິນດີໃຫ້ມາ ແນວໃດກະມາໄດ້ ເພາະມັນເປັນເຮືອນເຈົ້າ ແລ້ວກະແລ້ວແຕ່ເຈົ້າ ມາກະແຕ່ງຂັນຫ້າ ແລ້ວກະຂຶ້ນຢູ່ເລີຍກະໄດ້ ເຮືອນຊານລານແປ້ນຫັ້ນນະ. ເພາະວ່າເຫັນ FC ດຣາມາຫຼາຍໆ ດ່າບ່າວລີສະໜັ່ນຫວັ່ນໄຫວເນາະ ໂຕນີ້ກະໄດ້. ແຕ່ວ່າໃນຊ່ອງບ່າວລີບໍ່ຄ່ອຍມີໃດ໋ ພີ່ນ້ອງ ຄົນດຣາມາເນາະ ແຕ່ວ່າສ່ວນມາກຊິດ່າບ່າວລີຢູ່ຊ່ອງອື່ນຫຼາຍກວ່າ ເພາະບ່າວລີບໍ່ໄດ້ຄ່ອຍລົງຄລິບແບບດຣາມາກະດອກກະເດຍຫັ້ນນະ. ຝາກຕິດຕາມບ່າວໂອລິແດ່ເດີ ພີ່ນ້ອງເບິດສູ່ຜູ້ສູ່ຄົນ. ສະບາຍດີພີ່ນ້ອງ ສະບາຍດີເດີພີ່ນ້ອງເບິດສູ່ຜູ້ສູ່ຄົນ ເບິດສູ່ໝ່ອງສູ່ບ່ອນ ພີ່ນ້ອງເນາະ. ມື້ນີ້ກໍຢູ່ກັບບ່າວໂອລິພີ່ນ້ອງ ມື້ນີ້ບ່າວໂອລິຢູ່ທີ່ອັນເຊໂນ ພີ່ນ້ອງເອີຍເນາະ ມາເຊໂນວັນທີ 17 ພີ່ນ້ອງເນາະ ທະນາຄານເປີດແລ້ວພີ່ນ້ອງເອີຍ. ມື້ນີ້ເຂົ້າມາເຊໂນກໍເຮັດອັນນັ້ນຫຼາຍຢ່າງ ມາປ່ຽນຕີນລົດແດ່ພີ່ນ້ອງ ວ່າຈະໄປປ່ຽນເບກລົດແດ່ ປະລຸມພຸມພວກພີ່ນ້ອງ ເຈັບຫົວເບິດເນາະ ເບກລົດກະເບິດ ຕີນລົດກະແຕກ ໄປມື້ວານນີ້ ອັນຕະລາຍພີ່ນ້ອງເອີຍເນາະ. ໄປແລ້ວ ນີ້ລະການເດີນທາງມັນກະມີອຸປະສັກແດ່ພີ່ນ້ອງເນາະ ເລີຍມາປ່ຽນອັນຕີນລົດເນາະ ປ່ຽນຕີນລົດກະເບິດ 2400 ພີ່ນ້ອງເນາະ ຕີນລົດຕີນໜຶ່ງກະໄດ້ ປ່ຽນພິລຶກລາຄາພີ່ນ້ອງເນາະ. ລາຄາຄ່ອນຂ້າງຈະສູງແດ່ພີ່ນ້ອງ ຕີນລົດນີ້ລ້ານປາຍ ເກືອບ 2 ລ້ານນະ ເພາະວ່າຕີນລົດເຮົາມັນນ້ອຍເດ້ ຄັນລົດໃຫຍ່ນະ ມັນຊິແພງກວ່ານີ້ຢູ່ພີ່ນ້ອງ. ມື້ນີ້ບ່າວລີບໍ່ໄດ້ເຂົ້າໄປທາງເຮືອນແມ່ຖາວອນເດີພີ່ນ້ອງເນາະ ວ່າຫຼັງຈາກທີ່ເຮົາໄດ້ໄປປົງສົບປົງ ຫີບລາວແລ້ວ ເຮົາກະໄດ້ແຈ້ງພໍ່ລຸງໄວ້ແລ້ວວ່າມື້ໜ້າຊິເຂົ້າມາ ແຕ່ວ່າມື້ນີ້ເຮົາອາດຊິບໍ່ໄດ້ເຂົ້າໄປ ເພາະວ່າມື້ນີ້ບ່າວລີໄປຈອກແຈກກະໜ້າຊິຄ່ຳແລ້ວເນາະ ເພາະເຮົາໄດ້ແຈ້ງໄວ້ແລ້ວຫັ້ນນະ. ມື້ອື່ນນະເຮົາຊິໄປ ເຮົາຊິໄປລະຊິໄປຈ່າຍຄ່າອັນໂຕະຄ່າເຕັນໃຫ້ເພິ່ນເລີຍພີ່ນ້ອງເນາະ ເພາະວ່າບ່າວລີໄດ້ເງິນມາແລ້ວ ເງິນກະເປັນເງິນຈາກນີ້ເດ້ພີ່ນ້ອງ ເງິນເນາະ ໄດ້ເງິນມາແລ້ວ ບ່າວລີໄດ້ເງິນມາແລ້ວ ຊິໄປຈ່າຍຄ່ານັ້ນ ຄ່າ ຫີບສົບ ແລ້ວກະໝໍ້ແຫກ ແຕ່ກະໂປະເນາະ ຄົບສູດໃນຫັ້ນພີ່ນ້ອງເນາະ ກະຄືແມ່ກົງວາລີກັບເອື້ອຍຈູລີເປັນເຈົ້າພາບຊື້ຫີບຊື້ໂລງໃຫ້ປ້າວອນ ແລ້ວກະເຊົ່າໂຕະເຊົ່າເຕັນ ທັງນ້ຳທັງໃນພີ່ນ້ອງເນາະ ນ້ຳໃນແດ່ ເຂົ້າແດ່ ບ່າວລີຊື້ໄປນະ ນ້ຳໃນກະເບິດ 60 ແພັກເນາະ ເຂົ້າກະສອບໜຶ່ງ ບ່າວລີຊື້ໄປ ຄັນບໍ່ຊື້ໄປ ປະຈັກໄປໄດ້ພີ່ນ້ອງເອີຍເນາະ ເພິ່ນກະບໍ່ມີ ເຂົ້າໃຈໂລດ ລູກເຕົ້າກະຕ່າງຄົນຕ່າງໄປ ໄປຫາກິນໃຜກິນມັນ ບໍ່ພໍຊິອັນມີ ລະບ່າວລີກະເລີຍຊື້ໄປ ກະພໍໄດ້ກິນນ້ຳນັ້ນແຫຼະພີ່ນ້ອງເນາະ ນ້ຳທີ່ບ່າວລີຊື້ໄປ ນ້ຳ ລະເວົ້າງ່າຍໆຊະ ນ້ຳຈາກຜູ້ຫຼັກຜູ້ໃຫຍ່ເພິ່ນ ຈາກເອື້ອຍຈູລີກັບແມ່ກົງວາລີເພິ່ນ ໃຫ້ຄົນພໍໄດ້ຢູ່ໄດ້ກິນ ໃຫ້ຄູບາອາຈານທີ່ເພິ່ນມາສູດມາເຕົ້າມາອັນນັ້ນຫັ້ນນະເນາະ. ບ່າວລີກະເອົາເງິນເຈົ້າຂອງນີ້ແຫຼະພີ່ນ້ອງ ເງິນແມ່ທຸທີແດ່ ຂາຍເຄື່ອງແດ່ ກະຊ່ອຍເພິ່ນໂດຍສ່ວນຕົວເນາະ ໂດຍສ່ວນຕົວກະຊ່ອຍເພິ່ນນະ 400,000 ພີ່ນ້ອງເນາະ. ຄືນັ້ນລະ ເຮົາຊ່ອຍຕ່າງຫາກ ພູດຕ່າງຫາກ ພູດຜູ້ໃຫຍ່ກະຕ່າງຫາກໄດ໋ພີ່ນ້ອງເນາະ ເຮົາຕ້ອງມີພູດໂຕເອງນຳ ເຮົາຊິເອົາແຕ່ພູດຜູ້ໃຫຍ່ຫຼາຍຊ່ອຍມັນບໍ່ເປັນພີ່ນ້ອງ ເພາະວ່າເຮົາກະສະແດງຄວາມເສຍໃຈນຳເພິ່ນ ໂຕໃດທີ່ວ່າເຮົາສະແດງຄວາມເສຍໃຈນຳເພິ່ນກະໄດ້ພີ່ນ້ອງເອີຍເນາະ. ບ່າວລີກໍທຳເຕັມທີ່ຈົນບໍ່ໄດ້ຢຸດໃດ ຈົນບໍ່ໄດ້ຢຸດ ຈົນບໍ່ໄດ້ຢຸດປີໃໝ່ ຈົນບໍ່ໄດ້ຢຸດຫົດນ້ຳຫົດໃນກັບລູກກັບເຕົ້າ. ມື້ໄປປົງສົບເຮົາກໍຫົດນ້ຳແມ່ ຫົດນ້ຳຜູ້ເຖົ້າຜູ້ແກ່ໃນເຮືອນ ແລ້ວກໍເຮົາກໍຈັ່ງອອກໄປຫັ້ນກໍໄດ້ພີ່ນ້ອງເນາະ ກໍເລີຍສວາຍມື້ນັ້ນນະ. ມາມື້ນີ້ເຮົາໄດ້ມາເອົາເງິນເອົາຄຳແລ້ວ ກໍເຮົາໄດ້ຮັບເງິນເປັນທີ່ຮຽບຮ້ອຍເນາະພີ່ນ້ອງເນາະ. ນະພີ່ນ້ອງ ເຮົາໄດ້ຮັບເງິນເປັນທີ່ຮຽບຮ້ອຍແລ້ວພີ່ນ້ອງເອີຍ. ເງິນກໍເປັນເງິນຂອງ ນັ້ນ ແມ່ຈູ ເອື້ອຍຈູລີກັບແມ່ກົງວາລີ ແລ້ວກໍມີເງິນຂອງພີ່ນ້ອງເພິ່ນອີກພີ່ນ້ອງເນາະ ເງິນ 2,500,000 ເນາະ. ເງິນສ່ວນນັ້ນ 2,500,000 ກໍເປັນເງິນທີ່ເພິ່ນຝາກມາກິນທານ ແຕ່ວ່າເຮົາຍັງບໍ່ໄດ້ມອບໃຫ້ເພິ່ນເທື່ອດອກພີ່ນ້ອງ. ພຸ້ນລະແລ້ວວຽກແລ້ວແຈກ ພຸ້ນຈັ່ງມອບກໍໄດ້ພີ່ນ້ອງເອີຍ ຫຼືວ່າເຮົາຊິໄປຖາມເບິ່ງເພິ່ນວ່າແຈກມື້ໃດເນາະ ເຮົາຈັ່ງຊິມອບເງິນສ່ວນນັ້ນໃຫ້ ຮອດມືຂອງຜົວປ້າວອນຫັ້ນເນາະ ຮອດມືຂອງຜົວປ້າວອນຫັ້ນເນາະ ເພາະວ່າບໍ່ຢາກໃຫ້ເງິນສ່ວນນັ້ນມັນກະແຈກກະຈາຍໄປໃສເນາະ. ຖືວ່າໃນເຂດນີ້ບ່າວລີກໍທຳເຕັມທີ່ ທຳເຕັມທີ່ແລ້ວເນາະ ທັງແລ່ນນັ້ນແລ່ນນີ້ ທັງຄົບສູດຫັ້ນລະພີ່ນ້ອງເນາະ ເພາະວ່າເຂົາເຈົ້າກໍບໍ່ມີເນາະ. ທີ່ເພິ່ນເຜົາຄ່ຳນະ ຍ້ອນວ່າແບບເປັນໃຜກໍບໍ່ຈັກນັ້ນຈັກນີ້ຫັ້ນນະ ບໍ່ຈັກແນວຊິເຮັດແຕ່ລະຄົນ ກໍເລີຍເຜົາຄ່ຳພີ່ນ້ອງເອີຍເນາະ. ຄູບາອາຈານເພິ່ນກໍຫຼາຍວຽກ ກໍເລີຍແບບບໍ່ຄ່ອຍມີຄົນເດີນເລື່ອງ. ພໍ່ລຸງລາວກໍໄຫ້ ແລະລາວກໍຖືວ່າເປັນຄົນຕົວຄົນດຽວແລ້ວບັດນີ້ພີ່ນ້ອງເອີຍເນາະ. ມີລູກຢູ່ ແຕ່ວ່າຊ່ຳຕົວຄົນດຽວແລ້ວ ເພາະວ່າເມຍຕາຍປະ. ສາເຫດການຕາຍຂອງປ້າວອນນີ້ກໍຄືເປັນຍ້ອນໄຕວາຍພີ່ນ້ອງເນາະ ໄຕວາຍ ໄຕວາຍຍ້ອນອາກາດແດ່ ຍ້ອນລາວປ່ວຍໄຕມາເຮື້ອລັງແດ່ພີ່ນ້ອງເນາະ. ລາວປ່ວຍມານີ້ຫຼາຍປີແລ້ວ ແຕ່ວ່າກໍບໍ່ໄດ້ຟອກໄຕ ບໍ່ໄດ້ນັ້ນລະ ເວລາໄປເຂົ້າແຄໂລມໃສ່ຫຍັງ ມັນກະບໍ່ດີຕໍ່ໄຕເນາະ. ຢາຕົວໜຶ່ງ ປົວຕົວໜຶ່ງ ພັດຍັງຕົວໜຶ່ງ ປົວຕົວໜຶ່ງ ພັດຍັງຕົວໜຶ່ງ ມັນລະເລີຍເຮັດໃຫ້ລາມໄປທົ່ວບັດນີ້. ສຳລັບ FC ທ່ານໃດທີ່ຕິດຕາມບ່າວລີຊິຮູ້ດອກເນາະ ວ່າບ່າວລີໄປເຮັດເຮືອນໃຫ້ປ້າວອນນະ ຈັກເດືອນພີ່ນ້ອງເນາະ ທີ່ເອື້ອຍຈູລີລົງທຶນເຮັດເຮືອນໄປໃຫ້ ຈົນມາສຸດທ້າຍລາວຊ່ອຍນີ້ນະ ລາວຊ່ອຍຕອນສຸດທ້າຍກໍຄືຊື້ໂຮງຊື້ຮີບໃຫ້ນີ້ເນາະພີ່ນ້ອງເນາະ. ຖືວ່າສຸດທ້າຍແລ້ວບັດນີ້ ສາເຫດທີ່ເພິ່ນຈູດໃນເຮືອນນະ ມັນບໍ່ແມ່ນວ່າຄຳຮ້ອງຂໍຂອງອັນນັ້ນດອກ ມັນເປັນຄວາມຕ້ອງການຂອງຜູ້ເພິ່ນຢູ່ຫັ້ນແຫຼະເນາະ. ເພາະວ່າຜີປ່າຊ້າກໍໄກແດ່ເນາະພີ່ນ້ອງເນາະ ຜີປ່າຊ້າກໍໄກແດ່ ແລະອີກຢ່າງເພິ່ນຢາກໃຫ້ແມ່ເຂົາຢູ່ໃນຫັ້ນເນາະ. ເລື່ອງຜີເລື່ອງສາງນະເພິ່ນບໍ່ຢ້ານດອກ ເພາະຜີສາງນາງໄມ້ເພິ່ນບໍ່ຢ້ານດອກ ຜີແມ່ຕົວເອງບໍ່ໄດ້ຊິຢ້ານພີ່ນ້ອງເອີຍເນາະ. ດຽວໆ ເດ້ ຜູ້ເຖົ້າເອີຍ ເດ້ ເດ້ ນາງມາ ໄປເດ້ພໍ່ເຖົ້າ ເຖົ້າເອີຍ ເອີ ນີ້ ມານີ້ ມານີ້ ມານີ້. ໄປຫຍັງລະ? ໄປຂໍເງິນກິນເຂົ້າບໍ່? ໄດ້ແລ້ວ ຮະ? ເຂົ້າໄດ້ແລ້ວລູກເອີຍ ເຂົ້າໄດ້ແລ້ວ. ກິນບໍ່ນ້ຳນີ້? ເອົາ ກິນນ້ຳກ່ອນ ຂວດໜຶ່ງ. ໄປ ຊິເອົາເງິນໄປຊື້ ຊື້ຫຍັງລະກິນ? ຮະ? ຊິຊື້ຫຍັງກິນ? ເພິ່ນເອົາເງິນໃຫ້ ອ້າວ ນີ້ ໂອ້ ຂອບໃຈຫຼາຍໆເດີ ມີງານການ ມາແຕ່ໃສນີ້? ຂໍເງິນແດ່ລູກເອີຍ ບໍ່ມີເຂົ້າກິນແດ່ ຢູ່ກາຍເມືອງສະໂກນເດີ ກາຍເມືອງສອງຄອນ. ກາຍເມືອງເຊໂປນນີ້ ກາຍເມືອງເຊໂປນພຸ້ນ. ເຂົ້າກິນກໍບໍ່ມີ ຕາກໍໄປແຈ້ງນີ້ໄປນີ້ ລູກຫຼານກໍບໍ່ມີລູກເອີຍ. ຮະ? ໂອ້ ເມຍກໍຕາຍແລ້ວ ໂອ້ ລູກເອີຍ ເມຍກໍຕາຍປະ. ໂອ້ ເອົາແລ້ວ ຕາຍແລ້ວ. ຫຼາຍປີແລ້ວ ຫຼາຍປີຫຼາຍເດືອນແລ້ວ. ໂອ້ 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 ໂອ້ຍ ໃນຕາກໍໄປແຈ້ງໃນ ໄປເລີຍກໍບໍ່ໄດ້. ເອົາອີກບໍ່ນ້ຳກິນນີ້? ໂອ້ ພໍແລ້ວ. ນ້ຳກິນພໍແລ້ວບໍ່? ພໍແລ້ວ. ໂອເຄ ໂອເຄ ເອົາ ເຊົາຮົ່ມນີ້ເດີ. ເຊົາຮົ່ມນີ້. ໂດຍ ໂດຍ ໂດຍ. ມີເງິນຄຳຕໍ່ໜ້າຫຼາຍໆເດີລູກຫຼານ. ໂດຍ ໂດຍ ໂດຍ. ນີ້ແຫຼະຊີວິດຂອງຄົນພີ່ນ້ອງເນາະ ບໍ່ແນ່ບໍ່ນອນ ເມຍລາວຕາຍແລ້ວນະ. ເວົ້າເລີຍໃຫ້ລາວ 20,000 ກັບນ້ຳຂວດໜຶ່ງ ພີ່ນ້ອງເອີຍ ຈະເຮັດຈັ່ງໃດລະ ພີ່ນ້ອງເນາະ. ນີ້ລະພີ່ນ້ອງເນາະ ຄົນເພິ່ນໄປຂໍເຂົ້າຂໍນ້ຳກິນເນາະ. ເອົ້າ ເວົ້າຮອດໃສແລ້ວພີ່ນ້ອງ ພີ່ນ້ອງມື້ນີ້ ເວົ້າຮອດອັນ ປ້າວອນເນາະພີ່ນ້ອງເນາະ. ລູກເພິ່ນກໍ ລູກລ້ຽງນະສອງ ລູກແທ້ນະກໍຄືອ້າຍນາຍ. ອ້າຍນາຍລາວກໍບໍ່ໄດ້ໄປຫາເງິນທາງໃດເນາະພີ່ນ້ອງເນາະ. ຜູ້ໄປຫາເງິນກໍພໍສ່ຳນັ້ນແຫຼະພີ່ນ້ອງເນາະ ໄດ້ແດ່ບໍ່ໄດ້ແດ່. ສຸດທ້າຍແລ້ວກໍປ້າວອນຕາຍກໍບໍ່ມີເງິນມີຄຳແຫຼະ. ແຕ່ວ່າບ່າວລີຍັງບໍ່ໄດ້ຮູ້ວ່າເພິ່ນໄດ້ເງິນສະມາຄົມ ໄດ້ເງິນອີ່ສັງລະ ບ່າວລີບໍ່ທັນໄດ້ຖາມໂຕນີ້. ດຽວມື້ອື່ນມີໂອກາດເຮົາເຂົ້າໄປ ເຮົາຈັ່ງຖາມເພິ່ນວ່າເພິ່ນໄດ້ເງິນປະກັນໄພນະເທົ່າໃດ ສະມາຄົມນະເທົ່າໃດ. ແຕ່ວ່າເວົ້າເລື່ອງຮີບສົບຮີບໂລງນີ້ ໂຕນີ້ແມ່ກົງວາລີກັບເອື້ອຍຈູລີຮັບຜິດຊອບຢູ່ແລ້ວເນາະ. ແຕ່ວ່າເຮົາຢາກຖາມໂຕນັ້ນເພີ່ມເຕີມຕື່ມ ເພື່ອ FC ອັນຮັບຮູ້ນຳກັນວ່າ ໄດ້ເງິນປະກັນສັງຄົມ ປະກັນໄພແບບໃດແບບໃດຫັ້ນນະ ພີ່ນ້ອງກໍຕ້ອງເຂົ້າໃຈໂຕນີ້ຕື່ມເນາະ ພີ່ນ້ອງເນາະ. ເອົ້າ ພີ່ນ້ອງເອີຍ ຈັ່ງໃດກໍເວົ້າພື້ນເຮືອນປ້າແກ້ວບາດນີ້ພີ່ນ້ອງເນາະ. ເຮືອນປ້າແກ້ວນະ ເຮົາກໍຊິໄດ້ດຳເນີນການຕໍ່ ສົງການກໍຈົບລົງແລ້ວ ແຕ່ວ່າເຮົາກໍພຸ້ນລະ ຫຼັງວັນທີ 20 ປາຍພຸ້ນລະ ບາດນີ້ຈັ່ງຊິໄດ້ດຳເນີນການຕໍ່. ເພາະວ່າເປັນຫຍັງຈັ່ງວ່າຈັ່ງຊັ້ນບໍ່ພີ່ນ້ອງ ເພາະວ່າດ້ວຍຊ່າງເພິ່ນກໍອາດຊິນັ້ນນະພີ່ນ້ອງ ຊິຊອກນຳເມຍແດ່. ເມຍເພິ່ນເສຍຊີວິດເນາະ ກໍບໍ່ຕິເພິ່ນໄດ໋ໂຕນີ້. ເມຍເສຍຊີວິດກໍຕ້ອງຊອກເປັນທຳມະດາ ເປັນເລື່ອງທຳມະດາຂອງໂລກ. ກະພຸ້ນລະ ວັນທີ 20 ປາຍ ເຮົາຈັ່ງຊິໄດ້ດຳເນີນການຕໍ່ ຫາເສົາຫາຫຍັງ ຫາເສົາຫາຫຍັງໄປເພີ່ມເຕີມ ແລ້ວກໍໄມ້ ຊື້ໄມ້ ໄມ້ໂຄດແພງເລີຍພີ່ນ້ອງ ດຽວນີ້ນະ ໂຄດແພງເລີຍ. ຕັ້ງແຕ່ນ້ຳມັນຂຶ້ນແຫຼະ ຂຶ້ນແລ້ວບໍ່ຍອມລົງ ນ້ຳມັນກໍໄດ້ພີ່ນ້ອງເນາະ. ມື້ນີ້ບ່າວລີວ່າຊິພັກຜ່ອນກ່ອນ ມື້ນີ້ບໍ່ໄດ້ໄປມື້ນີ້ພີ່ນ້ອງເອີຍ. ຂະໜາດວ່າພັກຜ່ອນກໍຄືເອົາລົດອອກມາໃສ່ເບກ ເອົາລົດອອກມາໃສ່ຕີນພີ່ນ້ອງເນາະ ໃສ່ຕີນ. ເພາະມື້ວານນີ້ຖອດຕີນສະກົວໃສ່ເດ້ ຕີນສະກົວທາງຫຼັງນະໃສ່ ນ້ຳເມືອກນ້ຳມັນກໍປາດ ແຕ່ຖ້ຽວລະ 400,000 300,000 400,000 ນີ້ບໍ່ຫຼຸດພີ່ນ້ອງເນາະ. ລິດລະ 45,000 ນ້ຳມັນແອັດຊັງລິດລະ 45 ນ້ຳມັນກາຊວນລິດລະ 50 ປາຍ ຍັງຖືກກວ່າຢູ່ໄດ໋ນີ້ພີ່ນ້ອງເນາະ ເຕີມສອງສາມແສນ. ອັນກິໂລແມັດເຮົາບໍ່ຂຶ້ນຊ້ຳ ຂີດນ້ຳມັນເຮົາບໍ່ຂຶ້ນຊ້ຳ. ແຕ່ວ່າເຮັດໄດ້ພີ່ນ້ອງເນາະ ເວລາເຮົາໄປ ເຮົາຈຳເປັນໄດ້ຕ້ອງໄດ້ໃຊ້ລົດ ໃຊ້ລົດອັນໄປແກ້ເຄື່ອງ. ມື້ນີ້ກໍຊິໃສ່ ຫຼັງຈາກໃສ່ເບກໃສ່ຕີນໃສ່ຫຍັງແລ້ວ ກໍເຮົາກໍຊິໄປຊື້ອັນເຄື່ອງຂອງໃຫ້ສາວນ້ຳ ບັດນີ້ຂາຍເຄື່ອງພີ່ນ້ອງ ຂາຍເຄື່ອງຍ່ອໆແຍ່ໆໃນໝູ່ບ້ານ ພໍໄດ້ຕົ້ນທຶນຊື້ຂະໜົມຂະໜົມໃຫ້ລູກ ນັ້ນກໍໄດ້. ຈັກເຮັດຈັ່ງໃດລະຊີວິດພີ່ນ້ອງເນາະ ສູ້ຕໍ່ຄູ່ຄົນ ຕ້ອງສູ້ຄູ່ຄົນຫັ້ນແຫຼະພີ່ນ້ອງເອີຍເນາະ. ທີ່ບ່າວລີເຮັດອັນນີ້ກໍ YouTube ເນາະ ເຮັດ YouTube ອັນ YouTube ນີ້ນະ ເປັນສະພານບຸນໃຫ້ຜູ້ໃຫຍ່ນີ້ ຄັນຜູ້ໃຫຍ່ເພິ່ນບອກ ເຮົາຈັ່ງໄດ້ເຮັດໄດ້ພີ່ນ້ອງເອີຍເນາະ. ຄືເຫັນນີ້ນະ ເງິນເຕັມກຳອັນນີ້ພີ່ນ້ອງ ນີ້ເງິນເຕັມກຳອັນນີ້ ມັນເປັນເງິນສ່ວນທີ່ເພິ່ນໃຫ້ເປັນສະພານບຸນ ເງິນເຕັມກຳນີ້ຮະ. ລະເຮົາບໍ່ສາມາດຊິເອົາໄປໃສ່ນ້ຳມັນລົດໂດຍພາລະການໄດ້ ນີ້ຮະພີ່ນ້ອງເອີຍ. ຄືຖືວ່າເພິ່ນ ແບບວ່າຄັນເພິ່ນວ່າບໍ່ໄດ້ໃຫ້ໃສ່ນ້ຳມັນລົດ ໂຕນີ້ເປັນສະພານບຸນເບິດ ເຮົາກໍຕ້ອງໄດ້ອັນນັ້ນພີ່ນ້ອງເນາະ. ເຮົາກໍບາງເທື່ອເຮົາກໍຕ້ອງໄດ້ຈົກທຶນໂຕເອງ ເພາະວ່າເປັນຫຍັງຈັ່ງວ່າຈັ່ງຊັ້ນບໍ່ພີ່ນ້ອງ ເງິນນະ ຄັນເພິ່ນໃຫ້ນ້ຳມັນເຮົາຈຶ່ງເອົາ. ບາງ FC ເພິ່ນວ່າເຂົ້າໃຈຜິດໄດ໋ ບາງຄົນວ່າ ບ່າວລີໄດ້ເງິນໄດ້ຄຳຫຼາຍແລ້ວ ມັນບໍ່ແມ່ນຈັ່ງຊັ້ນພີ່ນ້ອງເນາະ. ຊຸມື້ນີ້ແຮງຕົ້ນທຶນມັນສູງອີ່ຫຼີ ໄປຖ່າຍຄລິບກໍໄດ້ພີ່ນ້ອງ ຄລິບບໍ່ໄດ້ຮອດພັນກໍມີ ບໍ່ຮອດພັນວິວກໍມີເນາະພີ່ນ້ອງເນາະ. ຄືຖ່າຍຄລິບແມ່ເຖົ້າວອນ ກໍຖ່າຍຄລິບງານຂາວດຳລາວນີ້ ງານສົບລາວນີ້ ຍອດວິວນະບໍ່ຄ່ອຍໄດ້ ແລ້ວກໍອີກຢ່າງກໍຄ່າໂຄສະນາມັນກໍຕ່ຳ ເພາະວ່າມັນເປັນຄລິບງານແບບນີ້ເນາະພີ່ນ້ອງເນາະ. ກໍຕ້ອງເຂົ້າໃຈນຳ ຕົວນີ້ກໍໄດ້. ແຕ່ ເອົ້າ ຂໍເວົ້າເພີ່ມເຕີມອີກໜ້ອຍໜຶ່ງພີ່ນ້ອງເນາະ ເວົ້າເພີ່ມເຕີມອີກໜ້ອຍໜຶ່ງ. ເຫັນໃນຄລິບອັນຂອງບ່າວບອດ ທີ່ເຫັນເພິ່ນໂທຫານ້ອງແຕເນາະ ກໍຄືເພິ່ນວ່າຢາກມາ ບໍ່ໄດ້ປຶກສາຜູ້ໃຫຍ່ເພິ່ນບໍ່? ອັນນີ້ກໍທາງເບົາຫຼີໄດ້ບອກນ້ອງແຕໄປເທື່ອໜຶ່ງແລ້ວ ຖ້າຢາກມາກໍມາໂລດ ເປັນເຮືອນຂອງເຈົ້າແລ້ວ ຈັ່ງໃດກໍໄດ້ ເປັນເຮືອນຂອງເຈົ້າແລ້ວ ບໍ່ມີໃຜຮ້າຍໃຜດ່າເຈົ້າ ບໍ່ມີໃຜວ່າເຈົ້າ ຄະແນນເຈົ້າຢາກມາຢູ່ ເຈົ້າກໍມາຢູ່. ແຕ່ງຂັນຫ້າອີ່ຫຍັງກໍຢູ່ໂລດ ແລ້ວແຕ່ເຈົ້າຊິຢູ່ ແລ້ວແຕ່ເຈົ້າຊິເຮັດ ເພາະເຮືອນຫຼັງນັ້ນເພິ່ນໃຫ້ເຈົ້າຢູ່. ເພິ່ນເວົ້າງ່າຍໆຊະ ເບົາຫຼີເອງບໍ່ໄດ້ມີຄວາມຄຽດ ບໍ່ໄດ້ຫຍັງກັບນ້ອງເພິ່ນ ບໍ່ໄດ້ມີຄວາມຄຽດແຄ້ນອີ່ຫຍັງເລີຍ ເຮົາກໍຍັງຮັກຍັງແພງກັນຄືເກົ່າເນາະ. ແຕ່ວ່າດ້ວຍພາລະໜ້າທີ່ເຮົາເປັນສະພານບຸນ ເພິ່ນໄດ້ໃຫ້ເຮົາຍົກເລີກ ເຮົາກໍຕ້ອງຍົກເລີກ ແລ້ວກໍເພິ່ນໃຫ້ເຫດຜົນໄວ້ທຸກຢ່າງແລ້ວ ລະ FC ບໍ່ຕ້ອງດ່າເບົາຫຼີຫຼາຍເນາະ ຕົວນີ້ກໍໄດ້. ແລ້ວກໍເລື່ອງອີ່ຕົນກໍອີ່ຕົນ ຊ້ຳອີ່ຕົນແຫຼະພີ່ນ້ອງເນາະ ມັນບໍ່ມີໃຜຊ່ອຍໃຜໄດ້ ນອກຈາກຊ່ອຍຕົວເອງ. ຄົນເຮົານະ ຕ່າງຄົນຕ່າງກໍຕ້ອງດີ້ນລົນຕໍ່ໄປ ດີ້ນລົນສູ້ຕໍ່ໄປພີ່ນ້ອງເນາະ. ຕ້ອງເຂົ້າໃຈຕົວນີ້ນຳພີ່ນ້ອງເອີຍເນາະ. ຢ້ານ FC ເພິ່ນເຂົ້າໃຈຜິດວ່າເຮົາບໍ່ໃຫ້ເພິ່ນມາ ເຮັດແລ້ວບໍ່ໃຫ້ເພິ່ນມາ ບໍ່ແມ່ນ ເຮົາໃຫ້ເພິ່ນມາຢູ່ແລ້ວ ແນວໃດເພິ່ນກໍມາໄດ້ຕະຫຼອດ ວ່າຊັ້ນຊະ ວ່າແຕ່ເພິ່ນຢາກມາເນາະ ແລ້ວແຕ່ເພິ່ນ. ເຮົາກໍເບິດຄຳຊິເວົ້າຄືກັນ FC ດ່າໃນຊ່ອງວ່າວັດລາເບົາອີ່ຫຼາຍໆ ພີ່ນ້ອງເອີຍ ເບົາອີ່ແທບຊິບໍ່ໄດ້ເຮັດຫຍັງເລີຍເນາະ ດ່າເບົາອີ່ເກືອບທຸກຄອມເມັນນະ ແຕ່ວ່າກໍບໍ່ເປັນຫຍັງດອກ ເບົາອີ່ນະ ໂອເຄຢູ່ ດ່າກັນ ເຮົາຊິບໍ່ເວົ້າເຖິງດຣາມາຕົວນີ້ຫຼາຍພີ່ນ້ອງເອີຍເນາະ. ເຮົາຖືວ່າແລ້ວກໍແລ້ວໄປ ຄັນເຮົາໄປເວົ້າເຖິງ ມັນກໍເປັນການຊ້ຳເຕີມດຣາມາ ແລ້ວກໍເປັນການແບບບໍ່ຈົບບໍ່ສິ້ນຫັ້ນນະເນາະ ບໍ່ຈົບບໍ່ສິ້ນຫຍັງເລີຍເນາະ. ເພາະທຸກໆຢ່າງຂຶ້ນກັບຜູ້ຫຼັກຜູ້ໃຫຍ່ເພິ່ນໄດ້ຕັດສິນໃຈໄປແລ້ວ ເຮົາຕ້ອງໄດ້ເຄົາລົບການຕັດສິນໃຈຂອງເພິ່ນ ແລ້ວກໍຖືວ່າຈົບຊ່ຳນັ້ນ ເຮົາກໍບໍ່ຕ້ອງຢ້ຳອີ່ຫຍັງຫຼາຍເທື່ອເນາະ. ຖ້ານ້ອງແຕຄິດຢາກມາ ລາວກໍມາ ເພາະວ່າເປັນເຮືອນເປັນຊານລາວເນາະ. ເອົາ ນີ້ລະພີ່ນ້ອງເອີຍເນາະ ຕ້ອງເຂົ້າໃຈນຳ. ອັນນີ້ກໍໄດ້ ເຮົາຊິບໍ່ເວົ້າດອກເລື່ອງດຣາມານະ ແຕ່ວ່າເຮົາຕ້ອງໄດ້ເວົ້າເສີມນຳພີ່ນ້ອງ ບາງ FC ເພິ່ນບໍ່ເຂົ້າໃຈ FC ເຮົາເອງນະ ເພິ່ນບໍ່ເຂົ້າໃຈ ບາງເທື່ອຈັກໜ້ອຍຊິເຂົ້າໃຈຜິດໄປເລີຍຫັ້ນນະພີ່ນ້ອງເນາະ. ໃນເມື່ອອັນເລື່ອງມັນວຸ່ນວາຍຕະຫຼອດເນາະພີ່ນ້ອງເນາະ ມັນມີ FC ທັງສອງຝັ່ງ ແຕ່ວ່າທາງເບົາອີ່ນະ ບໍ່ໄດ້ຄຽດໄດ້ແຄ້ນອີ່ຫຍັງກັບນ້ອງແຕ ເຮົາຍັງຄຸຍກັນຮັກແພງກັນທຳມະດາເນາະພີ່ນ້ອງເນາະ ໃຫ້ເຂົ້າໃຈຕົວນີ້ນຳ. ເອົາ ພີ່ນ້ອງເນາະ ດຽວມື້ອື່ນພຸ້ນລະ ເບົາອີ່ຈັ່ງຊິໄດ້ໄປເຄຍເລື່ອງອັນໂຕະເລື່ອງເຕັນເນາະ ຈ່າຍເງິນຈ່າຍຄຳ 14 ລ້ານພີ່ນ້ອງເນາະ 14 ລ້ານ ແລ້ວກໍເງິນອັນກິນທານອີກ 2 ລ້ານ 5 ເນາະ ເງິນກິນທານອີກ 2 ລ້ານ 5 ກໍຊິເອົາໄປໃຫ້ອັນ ເອົາໄປໃຫ້ເພິ່ນເນາະ 2 ລ້ານ 5 ນີ້ກໍໄດ້ ສ່ວນ 14 ລ້ານນະ ເບົາອີ່ຊິໄປຈ່າຍເອງເນາະ ຈ່າຍເອງໂລດເນາະ ແນວໃດກໍໄດ້ ຈ່າຍເອງແບບບໍ່ໄດ້ຝາກໃຜໄປຈ່າຍຫັ້ນນະ ບໍ່ໄດ້ຜ່ານມືຍາດພີ່ນ້ອງເພິ່ນຊະ. ຕົວນີ້ຖືວ່າທຳພາລະກິດໃຫ້ຜູ້ຫຼັກຜູ້ໃຫຍ່ໃຫ້ແລ້ວສົມບູນ. ເບົາອີ່ຄິດສະເໝີໄດ້ວ່າການທີ່ເຮົາເຮັດຄວາມດີນີ້ ມັນຊິໄດ້ສິ່ງດີຕອບແທນ ແລ້ວກະມັນສະບາຍໃຈເຮົາເອງເນາະ ມັນສະບາຍໃຈເຮົາເອງ. ຜູ້ເພິ່ນດ່າກະຢ່າເພິ່ນພີ່ນ້ອງເນາະ ແຕ່ວ່າໃນຊ່ອງເບົາອີ່ນະ ບໍ່ຄ່ອຍມີຄົນດ່າປານໃດດອກເນາະ ສ່ວນມາກເພິ່ນຊິໄປດ່າເບົາອີ່ຢູ່ຊ່ອງອື່ນ ເພາະວ່າເບົາອີ່ບໍ່ໄດ້ຄ່ອຍລົງຄລິບດຣາມາປານໃດເດ້ ບໍ່ໄດ້ຄ່ອຍລົງຄລິບກ່ຽວກັບດຣາມາປານໃດ ສ່ວນມາກມີແຕ່ວ່າໄປເຮັດໜ້າທີ່ຂອງເຮົາໄປ ຜູ້ໃຫຍ່ມອບໜ້າທີ່ໃຫ້ເຮົາ ເຮົາກໍເຮັດ ຄັນເຮົາບໍ່ມີຜູ້ໃຫຍ່ມອບໝາຍໃຫ້ ເຮົາກໍບໍ່ເຮັດເນາະ ຊ່ຳນັ້ນຊື່ໆດອກພີ່ນ້ອງ. ທຸກສິ່ງທຸກຢ່າງນະ ຂຶ້ນກັບຜູ້ຫຼັກຜູ້ໃຫຍ່ ແລ້ວກໍ FC ມີທັງຜູ້ຮັກຜູ້ຊັງ. ເບົາອີ່ເຂົ້າໃຈສະເໝີໄດ້ວ່າຄົນໃນໂລກອັນນີ້ນະ ມີທັງຄົນຮັກຄົນຊັງເນາະ ມີທັງຄົນຮັກຄົນຊັງ ບໍ່ວ່າຊິເປັນໃຜ ບໍ່ວ່າຊິເປັນເບົາອີ່ເອງ ຫຼືວ່າຊິເປັນໃຜກໍຕາມພີ່ນ້ອງເນາະ. ໂອເຄ ຖືວ່າເຮົາທຳດີທີ່ສຸດແລ້ວ ໃນເຂດຂອງປາວອນນີ້ພີ່ນ້ອງເນາະ. ແລ້ວກໍມີ FC ຜູ້ມັກດ່ານັ້ນ ບາງຄົນກໍວ່າເປັນ ນຳນັ້ນນຳນີ້ ເປັນນຳຜົວບໍ່ຖືກວິຖອກວິທີວ່າໄປ. ໄຕລາວວາຍພີ່ນ້ອງເອີຍເນາະ, ຄົນເປັນໂລກໄຕນີ້ມີເງິນຫຼາຍກໍຍັງບໍ່ຢາກລອດ, ມີເງິນຫຼາຍກໍຍັງບໍ່ຢາກລອດໄດ໋. ເພາະວ່າມັນຄ່ອນຂ້າງຈະຍາກເດ້ ດ້ວຍສະພາບແວດລ້ອມ ດ້ວຍຫຍັງກໍ ໂອ້ຍ ຢ່າລາວ ລາວໄປດີແລ້ວ, ສ່ຳນັ້ນລາວກໍໄປດີແລ້ວເນາະ ພີ່ນ້ອງເນາະ. ເອົາ ໂອເຄພີ່ນ້ອງເນາະ, ດຽວບ່າວລີຊິເດີນທາງຕໍ່ກ່ອນ, ເດີນທາງໄປໃສ່ຕີນລົດກ່ອນບັດນີ້ນະພີ່ນ້ອງເອີຍ. ເປັນເວລາ 10 ໂມງແລ້ວ ຕອນນີ້ກໍໄດ້ ຊາມອອກຈາກບ້ານໄດ້ 10 ໂມງແລ້ວ. ໄປຊື້ນ້ຳແຂງແດ່ເຊົ້ານີ້ ແລ້ວກໍໄປຊ່ອຍງານດອງເຂົາເຈົ້າແດ່ເນາະ, ກໍເລີຍສວາຍແດ່ບັດນີ້ນະ. ແຕ່ວ່າເຮົາກໍບໍ່ໄດ້ຢຸດງານຈັກມື້, ມີມື້ນີ້ລະຊິຢຸດງານ, ແຕ່ວ່າຢຸດງານກໍຍ້ອນເຮົາໄປແບບນີ້ແຫຼະ, ມາເອົາເງິນແດ່ ແລ້ວກໍມາຊື້ເຄື່ອງໃຫ້ເມຍຂາຍແດ່ ຫຼາຍຢ່າງພີ່ນ້ອງ ບ່າວລີນະເນາະ. ໂອເຄພີ່ນ້ອງ, ຈັ່ງໃດກໍໄປຢູ່ດີມີແຮງ. ຈັ່ງໃດກໍຂໍຂອບບຸນຂອບຄຸນທັງແມ່ກົງວາລີກັບເອື້ອຍຈູລີຫຼາຍໆເດີ ໃຫ້ບ່າວລີເປັນສະພານບຸນໃຫ້. ຄລິບນີ້ກໍຂໍກ່າວຄຳວ່າສະບາຍດີ ສະບາຍດີ. ຂອບບຸນຂອບຄຸນທຸກທ່ານທີ່ຕິດຕາມຮັບຊົມ ແລະ ໃຫ້ກຳລັງໃຈບ່າວລີເດີ.